ສຸກສັນວັນແຫ່ງຄວາມຮັກ, ມື້ນີ້ກໍຈະພາມາກິນງົວປິ່ນ ຮ້ານສຳເລັດຢູ່ແຖວໜອງໜ່ຽງ ນະຄອນຫຼວງວຽງຈັນ. ເຊິ່ງຮ້ານນີ້ນ້ອງກໍມາເປັນປະຈຳ. ໃຜມັກເສືອຮ້ອງໄຫ້ ຫຼືວ່ານົກງົວເນາະ ຕ້ອງຮີບມາໄວໆເດີ, ມາໝົດອົດນະ. ເພິ່ນໃຊ້ເປັນງົວນ້ອຍເນາະ, ເນື້ອອ່ອນ ນຸ້ມໆ ກອບໆ ກິນງ່າຍ. ຈານໜຶ່ງກໍ 50-60 ພັນກີບ. ແຈ່ວກໍມີໃຫ້ເລືອກທັງສອງແບບເລີຍ. ນ້ອງລະມັກເປັນເພ້ຍຂົມໆ ແບບນີ້ແຫຼະ. ນັ່ງກິນຢູ່ຮ້ານຮ້ອນໆ ນັ່ງກອບໆ ຄຸຍແຈ່ວເພ້ຍຫອມໆ ທັງພາກໄປນຳ ທັງຫິວໄປນຳ. ແລ້ວຄົນທີ່ເບິ່ງຢູ່ນີ້ແມ່ນໃຜເຄີຍມາກິນແລ້ວບໍ່? ມັກສັ່ງເມນູໃດ? ຄອມເມັນບອກແດ່. ວ່າໄປແລ້ວ ວັດທະນະທຳການກິນບ້ານເຮົາສ່ວນຫຼາຍກໍຈະມີຜັກກັບເນາະ, ຈະເປັນລາບບໍ່ ພັນປາບໍ່ ເຝີບໍ່ ຊິມີຜັກກັບ. ເຫັນຜັກເພິ່ນໃຫ້ເຕັມກະຕ່າແບບນີ້ ເຮົາກໍຊິມາພັນ ແລ້ວກໍຈ້ຳແຈ່ວຄຸຍກິນແບບນີ້ໂລດ. ຜູ້ສາວນີ້ກໍຊິກິນຄຳໃຫຍ່ແດ່ຈັກໜ້ອຍເດີທຸກຄົນ. ຖ້າວ່າມາທ່ຽວລາວສ່ວນຫຼາຍເນາະ ຮ້ານປີ້ງແບ້ບໍ່ ປີ້ງງົວບໍ່ ກໍຊິມີຫຼາຍຮ້ານເລີຍ. ສ່ວນກໍຈະເປັນເມນູເຂົ້າປຽກເຝີເປັນສ່ວນໃຫຍ່, ຕອນແລງກໍຈະເປັນເມນູປີ້ງແບບນີ້ ຄົນລາວເຮົາມັກກິນກັນ. ສາຍຕາບໍ່ດົນຫົນທາງນີ້ກໍຈະເຫັນເລີຍ. ອໍ ແລ້ວກໍອົບ ຢາກໃຫ້ໄດ້ລອງ ເນື້ອນຸ້ມອ່ອນແຮງ. ເອົາເຂົ້າເຈົ້າມາຫຍ້ຳເດ້ເນາະ. ນີ້ພີ່ນ້ອງເພິ່ນຕົ້ມເປື່ອຍໆເລີຍ ນຸ້ມໆ ນຸ້ມໆ. ແລ້ວນ້ອງກໍຢາກຮູ້ເດ້ ທຸກຄົນທີ່ວ່າເບິ່ງຄລິບຢູ່ຕອນນີ້ແມ່ນເບິ່ງຢູ່ໃສເນາະ ແລ້ວກໍເຫັນຕອນຈັກໂມງ? ຄອມເມັນບອກນ້ອງແດ່ເດີ. ດຽວຈະເຂົ້າໄປອ່ານທຸກໆຄອມເມັນເລີຍ. ສຸກສັນວັນແຫ່ງຄວາມຮັກເດີທຸກຄົນ. ຂໍໃຫ້ຮັກກັນແພງກັນແບບນີ້ໄປທຸກໆມື້ເດີ.